ດີໃຈທີ່ສຸດທີ່ໄດ້ຖ່າຍພີ່ນ້ອງເຮົາທຳມາຫາກິນແບບນີ້. ແຕ່ຜ່ານມາບ່າວເພັດກໍບໍ່ຮູ້ຄືກັນວ່າ ໂອ້ ປາໂຕນີ້ມັນອອກແບບກາງຄືນ ບໍ່ເຄີຍເຫັນເລີຍເນາະ ແຕ່ປີນີ້ໄດ້ເຫັນຕົວຈິງເລີຍທຸກຄົນ ໄດ້ເຫັນກັບຕາເລີຍ ກັບໂຕກັບໃຈເລີຍ ໄດ້ຖ່າຍຄລິບພ້ອມ. ສຸດຍອດຫຼາຍ ກໍເປັນຕາເບິ່ງແດ່ທຸກຄົນ ມ່ວນຫຼາຍເນາະ. ປາ ທຸກຄົນ ສຸດຍອດເລີຍ ພຸ້ນ ເຫັນບໍ່ ຮອດພຸ້ນເລີຍ ຮອດຢູ່ລຸ່ມພຸ້ນແຫຼະ ໄກເຕີບມັນອອກນີ້ ປາ ອອກແຕ່ອອກວ່າ ຈົນເບິດຄຳຊິເວົ້າ ເຫັນບໍ່? ນີ້ ເບິ່ງກໍຕາມ່ວນຫຼາຍເດ້ທຸກຄົນ. ໂອ້ ສຸດຍອດ ສຸດຍອດ ສຸດຍອດ. ບ່າວເພັດບໍ່ໄດ້ເວົ້າຊື່ເດີ ເວົ້າແຕ່ປາຊື່ໆ ຢ້ານມັນສ່ຽງເນາະ. ພີ່ນ້ອງເຮົາກໍຫາທຳມາຫາກິນຢູ່ນີ້ ດຳລົງຊີວິດແບບໂບລານ ແຕ່ກ່ອນແຕ່ກີ້ພີ່ນ້ອງ. ບໍ່ວ່າຈະເປັນເອື້ອຍ ລຸ້ນພໍ່ລຸ້ນແມ່ ລຸ້ນນ້ອງ ລຸ້ນສາວ ລຸ້ນຜູ້ບ່າວກໍມາທຳມາຫາກິນຢູ່ນີ້ໄດ້ເບິດເນາະ ວ່າແຕ່ໃຜດຸໃຜໝັ່ນກໍໄດ້ທຸກຄົນ ປະມານນີ້ແຫຼະ. ໂອ້ຍ ສຸດຍອດ. ເພິ່ນມາປະມານແຕ່ 4 ໂມງ 5 ໂມງ 10 ໂມງ ເພິ່ນກໍເມືອເນາະ ເພາະວ່າມັນດຶກ. ຕອນນີ້ກໍເປັນເວລາ 8 ໂມງກາຍແລ້ວ ເຫັນບໍ່ທຸກຄົນ? ດີໃຈທີ່ສຸດທີ່ໄດ້ຖ່າຍພີ່ນ້ອງເຮົາທຳມາຫາກິນແບບນີ້. ແຕ່ຜ່ານມາບ່າວເພັດກໍບໍ່ຮູ້ຄືກັນວ່າ ໂອ້ ປາໂຕນີ້ມັນອອກແບບກາງຄືນ ບໍ່ເຄີຍເຫັນເລີຍເນາະ ແຕ່ປີນີ້ໄດ້ເຫັນຕົວຈິງເລີຍທຸກຄົນ ໄດ້ເຫັນກັບຕາເລີຍ ກັບໂຕກັບໃຈເລີຍ ໄດ້ຖ່າຍຄລິບພ້ອມ. ສຸດຍອດຫຼາຍ ກໍເປັນຕາເບິ່ງແດ່ທຸກຄົນ ມ່ວນຫຼາຍເນາະ. ໃຜເຫັນຄລິບນີ້ກໍຝາກກຳລັງໃຈໃຫ້ບ່າວເພັດແດ່ເດີ ຫຼືວ່າຝາກກຳລັງໃຈໃຫ້ຊາວບ້ານເຮົາທຳມາຫາກິນແບບໂບລານ. ເພື່ອໃຫ້ບ່າວເພັດເຮັດຄລິບຕໍ່ໄປເນາະທຸກຄົນເນາະ. ສຸດຍອດ ສຸດຍອດ. ສະບາຍດີ ຮະເລໄວ້ ສາວພຸດເບີນບໍ່? ໃນສາວພຸດ ຈົວຈ້າທຸກຄົນ ໃນສາວຕະໂຫຼດ ສາວພຸດ ສາວຕະໂຫຼດ. ໂອ້ຍ ຄົນດຸຄົນໝັ່ນ. ອັນນີ້ຂອງອາພຸດເດ້ ນີ້ຂອງ ໂອ້ ຊຸຍເດ້ທຸກຄົນ ສາວພຸດເບີນນີ້. 4 ໂມງໄມ່ເປີດ ແຕ່ຕະເບີນວະ ແຕ່ 3 ໂມງ ແຕ່ປັງນົວ. ໂອ້ ໃນສາວຕະໂຫຼດຄົນງາມ ຄົນສວຍບ້ານປ່າ. ຊ່ວຍມັນນຳຕົວນີ້ ຕົວໄວ. ໂອ້ ຕຣຶບຈະເອັນເຮ ມັນຈະເອັນເນົາ ຕຣຶບໄປເຈິງໄດ້. ເອີ ຈະເອັນມາກີ້ໄວ້ ມາວານ ເອົາຕຸກຢູ່ວ່າລະ ເອີ. ເອົາລະທຸກຄົນ ຕອນນີ້ບ່າວເພັດກໍຊິແປພາສາລາວ ເວົ້າພາສາມະກອງ ຢ້ານນ້ອງ ເວົ້າພາສາລາວ ຢ້ານນ້ອງບໍ່ຮູ້ ກໍເລີຍເວົ້າພາສາມະກອງແດ່ເນາະ. ຄືຖາມເມື່ອກີ້ກໍວ່າ ຖາມນ້ອງວ່າ ສາວອາພຸດກັບສາວຕະໂຫຼດ ມາສອນປາຢູ່ນີ້ປະມານຈັກໂມງ? ເພິ່ນວ່າແຕ່ແລງພຸ້ນແຫຼະ ບໍ່ຮູ້ໂມງເລີຍ ປະມານ 4 ໂມງ 5 ໂມງເນາະ. ຕອນນີ້ກໍເປັນເວລາ 8 9 ໂມງແລ້ວ ເຫັນບໍ່? ເພິ່ນກໍໄດ້ຫຼາຍ ປາໂຕນີ້ ໃຊ້ເວລາດົນເຕີບທຸກຄົນ. ແລະອີກໜຶ່ງ ບ່າວເພັດຖາມວ່າ ຊິເມືອແລ້ວບໍ່? ຍັງ ເພິ່ນວ່າ ຕ້ອງໄວ້ຢູ່ພຸຊື່ໆ ເພາະວ່າໄດ້ຫຼາຍເຕີບແລ້ວເນາະ. ຍັງສອນທຸກຄົນ ຍັງບໍ່ທັນເມືອ. ນີ້ສາວຕະໂຫຼດຄົນງາມ ສາວອາພຸດຄົນງາມ ສາວສວນສາວສິງບ້ານປ່າ ດຸໝັ່ນຂະຫຍັນຫຼາຍ ສາວເຂດບ້ານນີ້ ຈົນເບິດຄຳຊິເວົ້າ. ແລະຂໍ້ທີສາມກໍຄືວ່າ ເພິ່ນວ່າ ບ່າວເພັດບໍ່ຊື້ບໍ່ປານີ້? ບ່າວເພັດກໍຊື້ ແຕ່ວ່າຕອນເຊົ້າ ຕອນນີ້ບ່າວເພັດກໍບໍ່ໄດ້ຊື້ ຖ່າຍຄລິບພ້ອມເນາະ. ຕອນເຊົ້າມື້ອື່ນ ຄັນວ່າມີໃຜແດ່ ຍັງບໍ່ທັນຂາຍເນາະ ໃຫ້ຄົນອື່ນ ບ່າວເພັດກໍຊິເອົາ ປະມານນີ້ທຸກຄົນ. ເວົ້າກັບນ້ອງໆເມື່ອກີ້ເນາະ ເວົ້າພາສາບາງກອງບ້ານເຮົາ. ຕອນນີ້ບ່າວເພັດກໍຊິແປພາສາລາວ ເຫັນບໍ່? ໃຫ້ພີ່ນ້ອງຟັງເຂົ້າໃຈນຳກັນ. ວິທີບ່າວເພັດເວົ້າພາສາບາງກອກ ຫຼືວິທີຊາວບ້ານເຮົາດຳລົງຊີວິດ ຫຼືວ່າພວກເອື້ອຍທຸກຄົນເນາະ. ສຸດຍອດ ສຸດຍອດ. ຫຼາຍໆຄົນກໍມາແຕ່ຕອນແລງ ຕອນກຳລັງຊິຄ່ຳທຸກຄົນເນາະ ຕາເວັນກຳລັງຊິຕົກດິນ ເພິ່ນມາໄດ໋. ຕອນນີ້ເປັນເວລາໃກ້ຊິຮອດ 9 ໂມງແລ້ວທຸກຄົນ. ສຸດຍອດ ບ້ານເຮົາ. ພຸ້ນ ເຫັນບໍ່ ຢູ່ພຸ້ນກໍມັນອອກໄດ໋ທຸກຄົນ. ຢູ່ພຸ້ນກໍຄືວ່າ ພີ່ນ້ອງເຮົາໄດ້ຂີ່ເຮືອພ້ອມ ເພາະມັນນ້ຳເລິກ ຢູ່ໃນນ້ຳຕື້ນ ມັນບໍ່ເລິກປານໃດ ກໍເລີຍເຮົາຊ້ອນລົງເອົາເນາະ. ຄືວ່າຢູ່ລຸ່ມພຸ້ນກໍຄືວ່າຕ້ອງຂີ່ເຮືອທຸກຄົນ ນ້ຳມັນເລິກເນາະ ເຮົາລົງບໍ່ໄດ້ເນາະ. ອັນນີ້ກໍນ້ຳຕື້ນ ມັນບໍ່ໄດ້ເລິກປານໃດ ເຮົາລົງໄດ້ທຸກຄົນ. ເຫັນບໍ່ພີ່ນ້ອງເຮົາ ໂອ້ ເປັນແຖວເລີຍເພິ່ນຢູ່ ສຸດຍອດ ສຸດຍອດ. ຈົນເໝິດຄຳຊິເວົ້ານີ້ ມີແຮງບັນດານໃຈ ມີຄວາມສຸກທີ່ໄດ້ຖ່າຍຄລິບໃນໝູ່ບ້ານເຮົາດຳລົງຊີວິດແບບທຳມະຊາດ. ຫາກໍເຄີຍເຫັນເນາະ ຄັ້ງແລກໃນຊີວິດບ່າວເພັດ. ທຸກຄົນຢ່າລືມກຳລັງໃຈໃຫ້ເດີ ບ່າວເພັດເຮັດຄລິບມື້ນີ້ຄັ້ງແລກ. ເຫັນບໍ່ພີ່ນ້ອງເຮົາ ທຳມາຫາກິນ. ສຸດຍອດ ສຸດຍອດ. ຢູ່ພຸ້ນກໍຄືວ່າພີ່ນ້ອງເຮົາໄດ້ຮັບຊື້ເດ້ທຸກຄົນເນາະ ພໍ່ຄ້າທຸກຄົນ ກໍຄືວ່າບ້ານເຮົາເອງ ຊື້ກໍບໍ່ແພງດອກ ຖ້ວຍໜຶ່ງກໍ 10,000 ກີບທຸກຄົນ. ເຫັນບໍ່ ເພິ່ນຮັບຊື້ເນາະ. ສຸດຍອດ. ເຫັນບໍ່ ນ້ອງໆ ຫຼືວ່າພວກເອື້ອຍ ພວກອ້າວ ພວກສາວໂສດ ສາວຊິງ ທຳມາຫາກິນ ເພື່ອພໍໄດ້ເງິນຊື້ແປ້ງນອກແປ້ງນົວ ພໍໄດ້ເງິນຊື້ເກືອກິນ ຊ່ວຍຄອບຄົວພີ່ນ້ອງ. ເຫັນບໍ່ ຈົນເບິດຄຳຊິເວົ້າເລີຍ ບ່າວເພັດເນາະ. ນີ້ເຫັນບໍ່ທຸກຄົນ ສຸດຍອດ ສຸດຍອດ. ໂອ້ຍ ຈົນເບິດຄຳຊິເວົ້າໄດ໋ທຸກຄົນ. ເພາະວ່າດຳລົງຊີວິດນີ້ຕ້ອງຖືໂຄມ ຫຼືວ່າປາຊາຍນີ້ແຫຼະ ໃສ່ຢູ່ຫົວ ເຍືອງເອົາ ແລ້ວກະດຳລົງຊີວິດ. ສ່ວນປາໂຕນີ້ຄືວ່າເຮົາຕ້ອງຕັກນ້ຳ ຕັກນ້ຳເອົາ ຕັກເອົາ ຕັກເອົາແບບນີ້ ເຫັນບໍ່? ມັນເປັນປານ້ອຍໆ ມັນເປັນຄືພືດທຸກຄົນ ຄືດິນຊາຍເນາະ ເຫັນບໍ່? ປາໂຕນີ້ໂຕມັນກໍເປັນໂຕດຳໆທຸກຄົນ ແຕ່ວ່າມັນ ເວລາເຮົາປັ້ນໄປປັ້ນມາໃຫ້ມັນເປັນກ້ອນ ມັນບໍ່ໄດ້ເດ້ທຸກຄົນ. ຄືມັນປາອອກແຕ່ກ່ອນ ຕອນກາງເວັນກະປັ້ນໄດ້ທຸກຄົນ ສີມັນກະເປັນແດງໆ. ໂຕນີ້ກໍຄືວ່າ ໂຕມັນເປັນໂຕດຳໆ ແລະ ປັ້ນບໍ່ໄດ້ເນາະ ເພາະວ່າມັນອອກກາງຄືນນີ້ ມັນເປັນຄືນ້ຳທຸກຄົນເນາະ ປະມານນີ້ແຫຼະ. ປາບ້ານເຮົາ ບ່າວເພັດກໍບໍ່ຢາກເວົ້າຊື່ ຢ້ານມັນສ່ຽງ ພີ່ນ້ອງເຮົາດຳລົງຊີວິດ ຊ່ອນຢູ່ສີລະນອງບ້ານເຮົາ ກໍເລີຍເວົ້າແຕ່ປາຊື່ໆເນາະທຸກຄົນເນາະ. ປາ ຢູ່ພຸ້ນເຫັນບໍ່ທຸກຄົນ ກໍບໍ່ຫຼາຍປານໃດ ເພາະວ່າມັນບໍ່ມີເຮືອຢູ່ພຸ້ນເນາະ. ບາງຄົນກໍມີເຮືອກໍໄປຊ່ອນຢູ່ພຸ້ນ ຂີ່ເຮືອພ້ອມ ແຕ່ຢູ່ນີ້ຄືວ່າຊ່ອນຫຼາຍໆຄົນລົງໄດ້ ນ້ຳມັນຕື້ນທຸກຄົນເນາະ. ຊ່ອນກໍມ່ວນທຸກຄົນ ຫຼາຍໆຄົນກໍມາຊ່ອນ ແລະ ຫຼັງຈາກໄດ້ແລ້ວ ພໍ່ຄ້າກໍຮັບຊື້ຢູ່ນີ້ແຫຼະ ຢູ່ນຳສີລະນອງບ້ານເຮົານີ້ແຫຼະເນາະ. ສຸດຍອດ. ນີ້ຫຼາຍໆຄົນກໍຂຶ້ນແລ້ວ ໄດ້ແລ້ວ ຂຶ້ນຕ້ອງແລ້ວ ເອົາໄວ້ໃສ່ຄຸໃສ່ກະຕ່າອີ່ຫຍັງຕ່າງໆ ປະມານນີ້ເລີຍ. ບາງຄົນກໍໄດ້ແລ້ວ ບາງຄົນບໍ່ໄດ້ກໍຊ່ອນອີກ ໄດ້ແລ້ວຢາກຊ່ອນອີກ ໄດ້ແລ້ວຢາກໄດ້ອີກທຸກຄົນເນາະ ຢາກໄດ້ຫຼາຍ. ບາງຄົນກໍກິນ ບາງຄົນກໍຂາຍ ແລ້ວແຕ່ສະໝັກໃຈເຮົາເນາະ. ຄັນໄດ້ຫຼາຍກໍຂາຍ ຄັນບໍ່ໄດ້ຫຼາຍກໍກິນທຸກຄົນ. ຄັນວ່າກິນແນວໃດເນາະ ບາງຄົນກໍບໍ່ເຂົ້າໃຈ ບ່າວເພັດກໍຊິບອກ. ຄັນວ່າໄດ້ຕອນໃໝ່ໆນີ້ ເຮັດລາບໄດ້ ເຮັດລາບໂດຍບໍ່ໄດ້ເອົາມີດ ບໍ່ໄດ້ເອົາພ້າ ບໍ່ໄດ້ຜັກເນາະ. ຄືເຮົາຜັກປາ ເຮົາຕ້ອງລ້າງໃຫ້ສະອາດ ແລ້ວກະຕ້ອງເອົາຜັກຫອມຜັກບົ່ວຊອຍ ສຸມໃສ່ນຳກັນ ໃສ່ແປ້ງນອກແປ້ງນົວປະມານນີ້ທຸກຄົນ ແລ້ວກະສຸມໄປເລີຍເນາະ. ໃສ່ແນວທີ່ ແນ ນວໃດ ເຮົາເຄີຍໃສ່ກັບປາເນາະ ເຮົາຕ້ອງໃສ່ຜັກຫຍັງແດ່ ເຮົາຕ້ອງໃສ່ ແຕ່ວ່າຄັນເຮົາຂົ້ວໄດ້ບໍ່? ຂົ້ວໄດ້ທຸກຄົນ ແຕ່ວ່າເຮົາບໍ່ຕ້ອງໃສ່ນ້ຳເດີ ເພາະວ່າມັນເປັນນ້ຳແລ້ວ ໃສ່ນ້ຳເຮົາກິນບໍ່ໄດ້ເດ້ທຸກຄົນ ບໍ່ຄືເຮົາແກງປາບໍ່ໄດ້ດອກເນາະ ເຮົາຕ້ອງ ຂົ້ວແບບບໍ່ໄດ້ໃສ່ນ້ຳເນາະ ຂົ້ວໄດ້ປະມານນີ້ ສຸດຍອດ ເຫັນບໍ່ ເພິ່ນກະຕອງ ເພິ່ນກະໄດ້ຫຼາຍແລ້ວ ສຸດຍອດຫຼາຍ ຈົນເບິດຄຳຊິເວົ້າ ຖ່າຍແລ້ວຢາກຖ່າຍອີກ ຖ່າຍແລ້ວຢາກຖ່າຍອີກ ບ່າວເພັດນີ້ເນາະ. ຝາກກຳລັງໃຈໃຫ້ເດີພີ່ນ້ອງເຮົາ ດຳລົງຊີວິດຢູ່ບ້ານນອກບ້ານນາ ບໍ່ມີ ແປ້ງນອກແປ້ງນົວກິນ ບໍ່ມີເງິນຄຳ ພໍຊິໄດ້ຊ່ວຍຄອບຊ່ວຍຄົວ ຊ່ວຍລູກຊ່ວຍຫຼານ ຊ່ວຍຜົວຊ່ວຍເມຍເນາະ ຊ່ວຍພໍ່ຊ່ວຍແມ່ ປະມານນີ້ແຫຼະ ເຫັນບໍ່ທຸກຄົນ? ບາງຄົນກໍຕອງສະອາດລຽບຮ້ອຍແລ້ວ ກໍມາຂາຍຢູ່ ພໍ່ຄ້າຮັບຊື້ຢູ່ພຸ້ນແຫຼະ ສຸດຍອດ. ບາງຄົນກໍຍັງບໍ່ທັນຕອງ ກໍຍັງຕອງໃຫ້ສະອາດກ່ອນເນາະ ປະມານນີ້ເລີຍ. ບາງຄົນກະທະນຸງຂຶ້ນ ເຫັນບໍ່ ຊ້ອນໄດ້ຫຼາຍ ກະບໍ່ຕ້ອງໃຊ້ເວລາດົນ. ບາງຄົນກະທະນຸງມັນບໍ່ໄດ້ຂຶ້ນປານໃດ ກະໃຊ້ເວລາດົນກະບໍ່ໄດ້ຫຼາຍທຸກຄົນ. ມັນເປັນຕາມທະນຸງເຮົາເຮັດເດ້ ເປັນຕາມສີມືເຮົາເຮັດ ສີມືໃຜມັນຂຶ້ນກະໄດ້ຫຼາຍທຸກຄົນ ປາໂຕນີ້ເນາະ. ສີມືໃຜບໍ່ໄດ້ຂຶ້ນເຮັດກະບໍ່ໄດ້ຫຼາຍ. ເຖິງວ່າມັນຊິອອກຫຼາຍສ່ຳໃດກໍບໍ່ໄດ້ ຄັນມັນວ່າມັນບໍ່ໄດ້ຂຶ້ນສີມືເຮົາເຮັດ ພີ່ນ້ອງ. ພຸ້ນ ຢູ່ພຸ້ນກໍຍັງມີເດ້ ຕອນນີ້ເພິ່ນກໍ ຫຼາຍໆຄົນກໍກຳລັງຊິເມືອແລ້ວເນາະ ເພາະວ່າມັນດຶກ ໃກ້ຊິຮອດ10 ໂມງເນາະ. ອັນນີ້ກໍຍັງຫຼາຍຢູ່ນີ້ ເພາະວ່າມັນຊ້ອນຫຼາຍຄົນກັບພີ່ນ້ອງເຮົາ. ເຫັນບໍ່ ພວກເອື້ອຍ ພວກອ້າວ ພວກພໍ່ ພວກແມ່ ລູກຫຼານ ພີ່ນ້ອງເຮົາ ທັງຍິງຊາຍ ສາວໂສດ ສາວຊິງ ທັງມີແມ່ຮ້າງແມ່ໝ້າຍກໍມີເບິດຢູ່ນີ້ ຫຼືວ່າບາງຄົນມີລູກມີເມຍກໍມີເນາະ. ທຳມາຫາກິນແບບໂບລານບ້ານເຮົາ ຄັນບໍ່ເຮັດກໍບໍ່ມີເດ້ທຸກຄົນ. ຄັນບໍ່ຊ້ອນກໍບໍ່ໄດ້ ຕ້ອງລົງມືເຮັດ ລົງມືຫາ ເຖິງວ່າຊິຢູ່ນຳກໍແລ້ວແຕ່ເນາະ ພໍໄດ້ເງິນຊື້ແປ້ງນົວກິນທຸກຄົນ. ສຸດຍອດ ສຸດຍອດ. ເອົາເດີ ຄລິບນີ້ບ່າວເພັດກະຊິປະມານນີ້ລະທຸກຄົນ. ບ່າວເພັດກະຊິປິດຄລິບແລ້ວເນາະ. ເຫັນຄລິບນີ້ກະຢ່າລືມກຳລັງໃຈໃຫ້ບ່າວເພັດຄລິບ ໃຫ້ບ່າວເພັດເຮັດຄລິບຕໍ່ໄປ ພີ່ນ້ອງເຮົາ ດຳລົງຊີວິດມື້ຕໍ່ໄປ. ຄລິບນີ້ກະປະມານນີ້ແຫຼະທຸກຄົນ. ເອົາລະພີ່ນ້ອງ ຕອນນີ້ບ່າວເພັດກະໄດ້ຢ້ຽມຢາມຖ່າຍຄລິບພີ່ນ້ອງເຮົາຊ້ອນປາ ເອີ້ນແຕ່ປາຊື່ໆເນາະ ບໍ່ໄດ້ເອີ້ນຊື່ມັນ ຢ້ານມັນສ່ຽງ ພີ່ນ້ອງເຮົາດຳລົງຊີວິດແບບໂບລານແຕ່ກ່ອນແຕ່ກີ້ ເພື່ອຊິໄດ້ຊ່ວຍຄອບຄົວເນາະ. ເປັນຈັ່ງໃດກະປະມານນີ້ແຫຼະ ໃຜເຫັນຄລິບນີ້ແລ້ວກະຝາກກົດໄລກົດແຊ ຝາກກົດຕິດຕາມ ຮັບຊົມຮັບຟັງແຕ່ຕົ້ນຈົນຈົບ ເພື່ອກຳລັງໃຈໃຫ້ບ່າວເພັດເຮັດຄລິບຕໍ່ໄປ ແລະ ພໍ້ກັນໃໝ່ຄລິບໜ້າທຸກຄົນ. ບາຍບາຍ ຮັກແພງກັນເດີ.